ສະບາຍດີທຸກຄົນ, ມື້ນີ້ຈະມາສອນວິທີການຫາເງິນໃນກະເປົາ Trust Wallet ແບບງ່າຍໆເນາະ. ກ່ອນອື່ນກະໃຫ້ໄປໂຫຼດກະເປົາ Trust Wallet ມາກ່ອນໃນ Play Store. ກະເປົາໂຕນີ້ນີ້ເນາະ, ເຮົາກະມາເບິ່ງວິທີການສ້າງລາຍໄດ້ແຕ່ລະມື້ກັນເລີຍເນາະ. ຢ່າງແລກເຂົ້າມານີ້ເລີຍ, ເຂົ້າມາໃນກະເປົາ. ສິ່ງທີ່ຈະມີໃນການຮັບຫຼຽນໃນແຕ່ລະມື້ກໍຄືຕ້ອງມີ USDT ໂຕນີ້ເນາະ, ເຊນໂພລີກອນ 10 ໂດລາຂຶ້ນໄປ. ແລະກໍຫຼຽນໂຕນີ້ເນາະ, ຫຼຽນໂພລີກອນນີ້ເນາະ, ມີໜ້ອຍ ບໍ່ຕ້ອງມີຫຼາຍກໍໄດ້ເນາະ, ຫຼຽນໂຕນີ້ນີ້ ມີ 0.01 ກໍໄດ້ 0.1 ກໍໄດ້ເນາະ, ຫຼືວ່າຖ້າບໍ່ມີສາມາດທັກຫາຂ້ອຍໄດ້, ຂ້ອຍຈະອອກໃຫ້ກ່ອນກໍໄດ້ 0.1 ກໍໄດ້. ແລະວິທີຫາກະບໍ່ຍາກເນາະ. ຂັ້ນຕອນແລກກະໃຫ້ເຂົ້າມາກັອບລິງຈາກຜູ້ແນະນຳກ່ອນ, ເຂົ້າມາກັອບລິງ, ກັອບປີ້ແລ້ວໃຫ້ເຂົ້າມາ ກັບມາໃນກະເປົາອີກຄືເກົ່າເນາະ. ແລ້ວກະຄລິກໄປບ່ອນນີ້ ບ່ອນອັນລຸ່ມສຸດນີ້ເລີຍ ຂວາມືສຸດ, ຄລິກເຂົ້າໄປ ແລ້ວກະມາວາງລິງບ່ອນນີ້, ວາງລິງ, ກົດວາງເລີຍ, ກົດວາງເຂົ້າໄປ ແລ້ວກະກົດຄົ້ນຫາ. ມັນຈະເປັນໜ້າຕາແບບນີ້ເນາະ. ເມື່ອເຂົ້າມາໜ້ານີ້ແລ້ວ ໃຫ້ເລືອກໄປທີ່ Connect ເນາະ, ເລືອກ Connect. ແຕ່ກ່ອນອື່ນໝົດຕ້ອງມີຫຼຽນໂພລີກອນກ່ອນເນາະ, 0.1 ກໍໄດ້ເນາະ, ເພື່ອທີ່ຈະເຊື່ອມຕໍ່ກະເປົາ. ມັນເປັນຄ່າທຳນຽມໜ້ອຍໜຶ່ງ 0.01 ໂພລີກອນ. ກົດ Connect. ແບບນີ້ຖືວ່າເປັນສຳເລັດແລ້ວເນາະ. ນີ້ ອັນນີ້ຈະເປັນເງິນຂ້ອຍທີ່ຂ້ອຍມີຢູ່ໃນກະເປົາ Trust Wallet 12 ໂດລາ. ໂຕນີ້ຈະເປັນເປີເຊັນການປັນຜົນແຕ່ລະມື້ 1.2 ເປີເຊັນ. ເຮົາມີຫຼຽນຫຼາຍໃນກະເປົາຫຼາຍເທົ່າໃດ ເຮົາກະຈະໄດ້ເປີເຊັນການປັນຜົນຫຼາຍເທົ່ານັ້ນເນາະ. ສ່ວນນີ້ກໍຈະເປັນປະຫວັດການປັນຜົນທີ່ຂ້ອຍເລີ່ມເຮັດ. ມັນຈະປັນຜົນໃຫ້ທຸກໆມື້ເລີຍ, ກໍຄືເວລາ 6 ໂມງຂຶ້ນໄປເນາະ, ມັນຈະປັນຜົນໃຫ້, ຄືວ່າ 6 ໂມງ 00 ມັນຈະປັນຜົນໃຫ້ເລີຍ ແລະ ເຮົາບໍ່ຈຳເປັນທີ່ຈະຕ້ອງຖອນເງິນອອກ, ເພາະວ່າມັນຈະຖອນເອງອັດຕະໂນມັດເມື່ອຮອດເວລາທີ່ມັນປັນຜົນ ກໍຄື 6 ໂມງ 00 ຕອນແລງ. ເຊິ່ງມັນຈະປັນຜົນຕາມເງິນໂດລາຂອງເຮົາ, ເຮົາມີ USDT ຫຼາຍເທົ່າໃດ ມັນກໍຈະປັນຜົນເທົ່ານັ້ນ. ກໍຄື 12 ໂດລາຂອງຂ້ອຍ, ຂ້ອຍຈະໄດ້ມື້ລະເທົ່ານີ້. ສາມາດແລກ ຫຼືວ່າແລກປ່ຽນເປັນ USDT ໄດ້ເລີຍ, ເພາະວ່າມັນຈະປັນຜົນເປັນຫຼຽນໂພລີກອນນີ້ເນາະ. ເມື່ອປັນຜົນແລ້ວ ເຮົາກໍສາມາດແລກເປັນ USDT ໄປ. ຫຼັງຈາກນັ້ນມັນກໍ ລາຍໄດ້ເຮົາກໍຈະເປັນລາຍໄດ້ແບບທົບຕົ້ນ, ກໍຄືມື້ນີ້ 12 ສົມມຸດມັນປັນຜົນມາ 1 ໂດລາຕໍ່ມື້, ເຮົາກໍແລກເປັນ 1 ໂດລາ, ມື້ອື່ນກໍຈະເປັນ 13 ເພາະວ່າມັນຈະປັນຜົນແບບທົບຕົ້ນ ທົບຕົ້ນຂຶ້ນໄປເນາະ. ກະຖ້າຜູ້ໃດສົນໃຈກະສາມາດທັກແອັບເຂົ້າມາເນາະ. ເຊິ່ງໂຕນີ້ກະຈະເປັນລາຍໄດ້ທີ່ຂ້ອຍໄດ້ຮັບໃນແຕ່ລະມື້ ເຫັນບໍ່? ນີ້ ໄດ້ຮັບແຕ່ລະມື້ ແຕ່ລະມື້ ຂ້ອຍໄດ້ມາຂ້ອຍກະແລກເລີຍ. ດ້ມາແລ້ວກໍແລກເປັນ USDT ແລກເປັນ USDT ເພື່ອໃຫ້ວ່າເງິນມັນທົບຕົ້ນ ທົບຕົ້ນ. ເຮົາບໍ່ຈຳເປັນຕ້ອງຝາກເງິນເຂົ້າໄປ, ມີແຕ່ເຮົາຝາກໄວ້ໃນກະເປົາເຮົາ 10 ໂດລາຂຶ້ນໄປ ຕາມທຶນທີ່ເຮົາມີ, ມັນກໍຈະປັນຜົນໃຫ້ອັດຕະໂນມັດໃນທຸກໆມື້ເນາະ. ຖ້າວ່າຜູ້ໃດສົນໃຈກໍສາມາດທັກແອັດເຂົ້າມາເນາະ ຫຼືວ່າກົດລິງເຮັດຕາມຄລິບວິດີໂອນີ້ໄດ້ເລີຍ. ຖ້າບໍ່ເຂົ້າໃຈບ່ອນໃດ ກໍສາມາດທັກເຂົ້າມາທາງເຟສບຸກ ຫຼືວ່າແອັດກໍໄດ້ເນາະ. ຂໍຂອບໃຈ.